ເຈົ້າ ສະບາຍດີ. ມື້ນີ້ເນາະ ເຮົາຈະມາສອນກ່ຽວກັບການຄິດໄລ່ຊົ່ວໂມງເຂົ້າເຮັດວຽກແບບມື້. ເຊິ່ງຖ້າຫາກເຮົາເຂົ້າໃຈວິທີການຄິດໄລ່ໂຕນີ້ເນາະ ເຮົາສາມາດເອົາໄປຄິດໄລ່ເປັນຊົ່ວໂມງເຮັດແບບເປັນເດືອນກໍໄດ້ ຫຼືວ່າສະຫຼຸບເປັນເງິນເດືອນຂອງພະນັກງານ ຕົວຢ່າງເນາະ. ສ່ວນການຄິດໄລ່ຊົ່ວໂມງການເຮັດວຽກແບບມື້ນີ້ນະ ມັນຕ້ອງການຂໍ້ມູນຫຍັງແດ່ທີ່ເຮົາປະກອບເຂົ້າມາເພື່ອຄິດໄລ່ໄດ້ ກໍຄືຫຍັງ? ໜຶ່ງ ເວລາເຂົ້າເຮັດວຽກໃນຕອນເຊົ້າ ເຂົ້າຈັກໂມງ ຄື 8 ໂມງ ແລະ ເວລາເລີກວຽກຕອນສວຍ ກໍຄືຈັກໂມງ 12 ໂມງ ແລະ ເວລາເຂົ້າວຽກຕອນແລງເນາະ ຕອນແລງ ຫຼືວ່າກັບເຂົ້າວຽກຕອນສວຍຫັ້ນລະ ກໍຄືເວລາ 1 ໂມງ ແລະ ເວລາເລີກວຽກຕອນແລງ ເຮົາອອກວຽກຈັກໂມງ ອອກຄືອອກຢູ່ 17 ໂມງ 42 ແລະ ໃຫ້ມາສະຫຼຸບວ່າຊົ່ວໂມງເຮັດວຽກທັງໝົດໃນມື້ນັ້ນອອກເທົ່າໃດ ກໍຄື 8 ຊົ່ວໂມງ 42 ນາທີ. ແລ້ວເພິ່ນໃຫ້ລາຄາຕໍ່ຊົ່ວໂມງເຮົາໄລ່ເທົ່າໃດ ກໍຄືເພິ່ນໄລ່ໃຫ້ 25,000 ກີບ. ມັນຖືກເປັນເງິນເທົ່າໃດທີ່ເຮົາເຮັດວຽກຢູ່ 8 ຊົ່ວໂມງປາຍ ຊົ່ວໂມງ 25,000 ມັນຖືກຢູ່ 217,500 ກີບເນາະ. ກ່ອນທີ່ເຮົາຈະພາການຄິດໄລ່ແບບນີ້ນະ ເຮົາຕ້ອງຮູ້ວິທີການປ້ອນຂໍ້ມູນກ່ອນ. ວິທີການປ້ອນຂໍ້ມູນຂອງເວລາ ເຮົາຢາກໃຫ້ມັນສະດວກ ເຮົາຕ້ອງໃຊ້ Control Shift ບວກສອງຈ້ຳເນາະ ໂຕນີ້. ໂຕນີ້ຄືເຮົາຕ້ອງກົດຕອນເຊົ້າເນາະ ຄັນເຮົາກົດໂຕນີ້ມັນຈະເປັນເວລາປັດຈຸບັນຕອນນີ້. ເຮົາຂໍມາກົດໃສ່ໂຕນີ້ໃຫ້ເບິ່ງເນາະ ເປັນຕົວຢ່າງ. ກົດ Control Shift ແລ້ວສອງຈ້ຳ ມັນຈະອອກຢູ່ 17 ໂມງ 46 ເນາະ ເງິນເພິ່ນໄລ່ໃຫ້ໃໝ່. ແລ້ວສູດທີ່ເຮົາໃຊ້ໃນການຄິດໄລ່ເງິນໂຕນີ້ນະ ແມ່ນໃຊ້ສູດຫຍັງ? ກໍຄືໂຕນີ້ເນາະ ເຮົາພາໄວ້ໂຕນີ້ກ່ອນ ຄືເທົ່າໄປ ເຮົາເປີດວົງເລັບກ່ອນເນາະ ທຳອິດ ເຮົາເປີດວົງເລັບແລ້ວ ເຮົາເອົາຫ້ອງຂອງໂຕນີ້ ຄືຫ້ອງເວລາອອກວຽກ ເວລາເລີກວຽກເນາະ ຕອນແລງນີ້ ມາລົບກັບເວລາເຂົ້າວຽກ ເຮົາຈະໄດ້ເວລາທັງໝົດຢູ່ໃນມື້ນັ້ນວ່າເຮົາເຂົ້າແຕ່ 8 ໂມງ ອອກ 5 ໂມງເນາະ ເຮົາຈະໄດ້ຢູ່ ສົມມຸດວ່າຕົວຢ່າງມັນໄດ້ຢູ່ 9 ຊົ່ວໂມງ ແລ້ວບາດນີ້ມັນຕ້ອງມາລົບກັບເວລາທີ່ເຮົາອອກໄປພັກຜ່ອນວຽກ ຄືຫຍັງ? ເຮົາເລີກວຽກຕອນສວຍ ແລ້ວກັບມາເຂົ້າວຽກຕອນແລງຫັ້ນ ໝາຍເຖິງວ່າຕົວຢ່າງຄັນເຮົາເຂົ້າວຽກຕອນເຊົ້າຢູ່ 8 ຫາ 12 ແປວ່າ 4 ຊົ່ວໂມງ ແລ້ວຕອນແລງເຮົາເຂົ້າຢູ່ 1 ຫາ 5 ມັນຕ້ອງໄດ້ຢູ່ 3 ຊົ່ວໂມງປາຍເນາະ ແມ່ນບໍ່? ແບບນີ້ 3 ຊົ່ວໂມງປາຍ ຫຼື 4 ຊົ່ວໂມງປາຍ ຕົວຢ່າງແບບນີ້ເນາະ. ເຮົາຕ້ອງເອົາເວລາວ່າງຂອງຕົວສອງຕົວນີ້ ກໍຄືເອົາຫ້ອງຂອງເວລາຕົວນີ້ ເປີດວົງເລັບກ່ອນເນາະ ລືມ ເປີດວົງເລັບ ເອົາຫ້ອງຕົວນີ້ນີ້ ຫ້ອງເວລາອອກວຽກ ເຂົ້າວຽກກໍໄດ້ເນາະ ຫຼືອອກວຽກກໍໄດ້ ມາລົບກັບເວລາອອກວຽກຕອນສວຍ ອັດວົງເລັບ Enter ມັນກໍຢູ່ 8 ຊົ່ວໂມງ 46. ຄັນເຮົາບໍ່ມາລົບຕົວນີ້ເນາະ ມັນອອກເປັນອັນໃດ? ອອກເປັນຄື 9 ຊົ່ວໂມງປາຍ ໝາຍເຖິງວ່າມັນໄປລົບເວລາວ່າງໃຫ້ເອົາຕົວນີ້ອອກ ໂອເຄເນາະ. ສ່ວນເຮັດຫຍັງເຮົາຈຶ່ງມາເຮັດຄືຕົວນີ້? ຕົວນີ້ເຮົາເອົາມາໄວ້ເພື່ອຄິດໄລ່ເປັນເງິນໄດ້ ເພາະວ່າຖ້າເຮົາໃຊ້ສູດເອົາເວລາມາຄູນກັບຕົວເລກ ມັນຈະບໍ່ອອກເປັນຈຳນວນເງິນໃຫ້ເຮົາໄດ້ເນາະ. ເຮົາຕ້ອງໃຫ້ປັດຈາກເວລານີ້ໃຫ້ມາເປັນຕົວເລກກ່ອນ ກໍຄືຫຍັງ? ເຮົາກໍຄິດໄລ່ຄືກັບສູດຕົວນີ້ເລີຍ ມີແຕ່ເຮົາເພີ່ມວົງເລັບເຂົ້າຂ້າງຫຼັງແບບນີ້ເນາະ. ຄິດໃຫ້ໃໝ່ເລີຍ ເຮັດໃຫ້ໃໝ່ເບິ່ງເນາະ. ເຂົ້າໄປເປີດວົງເລັບສອງອັນເນາະ ເອົາຫ້ອງຕົວສຸດທ້າຍຄືເວລາເລີກວຽກນີ້ ລົບກັບເວລາເຂົ້າວຽກ ອັດວົງເລັບ ແລ້ວມາລົບກັບເວລາເຂົ້າວຽກຕອນສວຍ ລືມວົງເລັບອີກລະ ເອົາເວລາເຂົ້າວຽກຕອນສວຍ ລົບກັບເວລາອອກວຽກຕອນສວຍ ແລ້ວອັດວົງເລັບສອງອັນ ແລ້ວຄູນກັບ 24 ໝາຍເຖິງວ່າ 24 ຊົ່ວໂມງ ມັນຈະປັດໃຫ້ເປັນຕົວເລກຖ້ວນເນາະ. ຫຼັງຈາກນັ້ນເຮົາກໍເອົາຫ້ອງຂອງຈຳນວນເງິນນີ້ເຂົ້າໄປ ຫ້ອງຂອງເງິນຄູນກັບຫ້ອງຂອງນີ້ ຈະອອກເປັນເງິນໃຫ້ເນາະ. ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ.